າສຶກສາຂອງເຮົານຳ. ສ່ຽວ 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 ເອົາຖົງກັບໄປ ສ່ຽວ ໂຕລຸ່ມ ໂຕ ສ່ຽວ. ໃນເຮົາໄດ້ມີ 29 ຊື່ອາຈານບໍ່? ອາຈານຊື່ ຢາງ. ຝົນຕົກ. ອາຈານ ເທື່ອມັກມ່ວນເນາະ ແຕ່ວ່າເວລາສອນນີ້ມັກຄວາມສະຫງົບ ຢາກເປັນຄົນຊົນເຜົ່າມົ້ງ ເວົ້າພາສາລາວກໍບໍ່ຄ່ອຍຈະແຈ້ງເນາະ ແຕ່ວ່າພໍເຂົ້າໃຈ ຖາມເພິ່ນໄດ້. ອາຈານເປັນຄົນແຂງແຮງເນາະ. ເພິ່ນນ້ອງຮຽນຮອດໃສແລ້ວ? ອາຈານເປັນຄົນແຂວງຄຳໄຊ ຢູ່ພາກກາງນີ້. ອາຈານມີເມຍແລ້ວບໍ່? ຍັງໂສດ. ມີແຟນແລ້ວບໍ່ອາຈານ? ມີແຟນແລ້ວ. 15. ຈັ່ງໃດ ມື້ວານນີ້ໄດ້ເບິ່ງໂຮງຮຽນບໍ່? ເບິ່ງ ອາຈານ ເບິ່ງໜ້ອຍໜຶ່ງ. ໄປໄດ້ ຍັງເປັນໂຮງຮຽນເກົ່າໄດ້ ຄືຍັງມີຄຳຖາມຊິຖາມນະ ຖ້າຜູ້ໃດເບິ່ງໂຮງຮຽນ ມີຕົວນີ້ໃຜຍັງສາມາດຕິດໂຮງຮຽນເກົ່າໄດ້? ອາຈານຖາມ ເຊີນ ເຊີນ ເຊີນ. ອາຈານຢາກຖາມວ່າ ມຶງເຊື່ອຮັກຊາດແມ່ນຫຍັງ? ມຶງເຊື່ອຮັກຊາດກໍຄືຮັກບ້ານເກີດເມືອງນອນ ຮັກເຊື້ອແຫ່ງຊາດຂອງຕົນເອງ. ບໍ່ວ່າຈະໄປຢູ່ໃສກໍຕ້ອງຮັກແພງ ຊ່ວຍເຫຼືອເຊິ່ງກັນແລະກັນ ຄົນໃນສັນຊາດຂອງຕົນເອງ ຊ່ວຍເຫຼືອເກື້ອກູນກັນ. ເຊື່ອຈາກ ຮັກເຊື້ອເພື່ອນຊາດແມ່ນການປະຕິບັດ ມີແຕ່ຄົນງາມໆ ຫຼໍ່ ໆ. ຄົນເຊື່ອຮັກຊາດແມ່ນການຮັກບ້ານເກີດເມືອງນອນນັ້ນແຫຼະເນາະ ແມ່ນການຊ່ວຍເຫຼືອກັນ ສາມັກຄີກັນ ປະຕິບັດກົດລະບຽບຂອງບ້ານເມືອງ ຮັກສາວັດທະນະທຳຂອງ ຮັກສາທີ່ນັ້ນຂອງປະເທດຂອງຕົນ ແລ້ວສືບທອດສິ່ງທີ່ດີຂອງປະເທດຊາດໃຫ້ໄດ້. ອັນທີສອງເນາະ ຕໍ່ມາຈາກການທີ່ທາງມີບັນທຶກສຳລັບ ແມ່ນແລ້ວເນາະ ສັນຊາດແມ່ນຕ້ອງຮັກບ້ານເກີດເມືອງນອນ ຊ່ວຍເຫຼືອເຊິ່ງກັນແລະກັນ ປະຕິບັດກົດລະບຽບຕາມກົດໝາຍ. ນີ້ເຮົາຈະມາຕໍ່ ມາຕໍ່ສູ້ຕໍ່ແມ່ນ ໂອ້ຍ ຕີນບໍ່ໄດ້. ເຂົ້າໄວໆ ຢາກເຂົ້າໄວ ກິນອັນນີ້ກໍຢາກ. ອາຈານໃຫ້ນ້ອງກິນກ່ອນ ອາຈານຈະມີຄຳຖາມ. ອາຈານຢູ່ນີ້ໄດ້ບໍ່? ໄດ້. ໂຕະ ມໍ 6 ມໍ 6 ນີ້ມີໃຜແດ່? ມໍ 6 ມີໃຜ? ສ່ຽວນ້ອງນີ້ຄືຊິຕັ້ງໃຈຮຽນຫຼາຍ. ສ່ຽວໄຊນີ້ກໍຄືການຕັ້ງໃຈຮຽນ. ມີແນວໃດຢາກຕອບຕື່ມບໍ່ ເລື່ອງຄວາມແຕກຕ່າງຈາກນ້ອງນີ້ ນ້ອງລຳ? ຕໍ່ມາຈະເລີນປະກອບຄຳຄິດຄຳເຫັນ ສ່ຽວທູ ຖ້າບໍ່ມີນ້ອງໃດ ເບີດ ຂໍສະຫຼຸບເນາະ. ໂດຍ. ປະຊາຊົນລາວໄດ້ບັນພະບຸລຸດ ກໍຍ້ອນວ່າປະຊາຊົນລາວໄດ້ບັນພະບຸລຸດ ມີແບບສ້າງຄວາມງາມ ຄຸນງາມຄວາມດີໃຫ້ແກ່ປະເທດຊາດ ຕົວຢ່າງຄືວ່າທ່ານໄກສອນ ພົມວິຫານ ຫຼືວ່າທ່ານສຸພັນວົງນີ້ ເພິ່ນໄດ້ມີການຕໍ່ສູ້ ເສຍສະຫຼະ ເສຍເລືອດເນື້ອເຫື່ອແຮງໃຫ້ແກ່ປະເທດຊາດ ເພາະຢາກໃຫ້ປະເທດຊາດມີປະຊາທິປະໄຕ ແລະ ມີຄວາມສະຫງົບສຸກເນາະ. ໄດ້ເຂົ້າໃຈບໍ່? ຖ້າເຂົ້າໃຈແລ້ວ ອາຈານຂໍສະເໜີໃຫ້ນ້ອງເອົາຕົວຢ່າງເນາະ. ພໍແລ້ວບໍ່? ຄົນລາວມີຄວາມ ຄົນລາວມີຄວາມສະຫງົບ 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 ແລ້ວບໍ່? ຍິ້ມແຍ້ມແຈ່ມໃສ ຍິ້ມແຍ້ມແຈ່ມໃສ. ຍິ້ມແຍ້ມແຈ່ມໃສ ແລ້ວບໍ່? ອານົງ ຈົດບົດຮຽນແລ້ວແມ້. ພູດກໍຄືກັນ ຈົດບົດຮຽນແດ່. ມີໄມຕີຈິດກວ້າງຂວາງ ມີໄມຕີຈິດກວ້າງຂວາງ ຕໍ່ເພື່ອນມິດເປັນຄົນສຸພາບຮຽບຮ້ອຍ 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 ຖະໜອມຄອບ ຖະໜອມຄອບຄົວ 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 ແລ້ວ ແລ້ວບໍ່? ແລ້ວ. ຈິງໃຈ ຈຸດ ຮັກຄວາມເປັນທຳ ຈິງໃຈ ຈຸດ ຮັກຄວາມເປັນທຳ ແລະ ກະຕັນຍູຮູ້ບຸນຄຸນຕໍ່ຜູ້ມີຜົນງານ ແລະ ກະຕັນຍູຮູ້ບຸນຄຸນຕໍ່ຜູ້ມີຜົນງານ. ໃຫ້ແກ່ປະເທດຊາດ ໃຫ້ແກ່ປະເທດຊາດ ແລ້ວບໍ່? ແລ້ວ. ອາຈານມີອີກຄຳຖາມໜຶ່ງ ຈາກທີ່ອາຈານຖາມນ້ອງເປັນນ້ອງ ສຸດຢ່າລືມຄຸນຜູ້ຕໍ່ສູ້ ໄດ້ເມຍຜູ້ຮູ້ຢ່າລືມບາຍບາຍ. ສຸດຢ່າລືມບຸນຄຸນຜູ້ຕໍ່ສູ້ ໄດ້ເມຍຜູ້ງາມຢ່າລືມຄຸນບາຍບາຍ. ເປັນຫຍັງພວກເຮົາເປັນນັກຮຽນຢູ່ໃນປັດຈຸບັນ? ຟັງແດ່ ຟັງອາຈານແດ່ ມິດແດ່ ເຫັນວ່າອາຈານຂຽນຊື່ໆ ນັ້ນ ຄຳຖາມ ຄຸນພໍ່ກໍຂຽນແດ່. ຄຸນພໍ່ຕອບອາຈານມາຊິ ພວກເຮົາເປັນນັກຮຽນຄວນປະຕິບັດຕົວແນວໃດ ເພື່ອສະແດງເຖິງ ຄວາມຮູ້ບຸນຄຸນ ຕໍ່ຜູ້ທີ່ມີຄຸນນາມຄວາມດີໃນຊາດ. ຕອບ ໄດ້ແນ່ນອນ ບໍ່ມີນະ ນີ້ຄວາມຄິດຂອງເຮົາ ສາມຄວາມສາມາດຂອງເຮົາ ຄົ້ນຄວ້າຈັກ 2-3 ນາທີເນາະ ອາຈານເນາະ. ພວກເຮົາເປັນນັກຮຽນຄວນປະຕິບັດຕົວແນວໃດ ເພື່ອສະແດງເຖິງຄວາມຮູ້ບຸນຄຸນຕໍ່ຜູ້ທີ່ມີຄຸນງາມຄວາມດີໃນຊາດ. ໜຶ່ງ ເຮົາຄິດວ່າຕ້ອງຕັ້ງໃຈສຶກສາຮ່ຳຮຽນ. ຖ້າເຮົາຕັ້ງໃຈສຶກສາຮ່ຳຮຽນ ເຮົາກໍສາມາດສືບທອດພາລະກິດຂອງປະເທດຊາດໄດ້ແລ້ວເນາະ. ສອງ ຄືຕັ້ງໃຈປະຕິບັດກົດລະບຽບວິໄນ. ສາມ ເຮົາຈະສືບທອດມູນມັງສັງຂະຍາ ຄືວັດທະນະທຳຂອງຊາດ. ມັງສັງຂະຍາມີ ສືບທອດວັດທະນະທຳ. ໝົດແລ້ວນະ. ໝົດຫຼາຍ. ອັນນ້ອງຄົນຫຼໍ່. ພູດນີ້ບໍ່ໄດ້ ແຄ່ແຕ່ໂທລະສັບ. ເຮົາເປັນນັກຮຽນ ເຮົາຕ້ອງ ຄືນ້ອງນາງໃຈສະໝອງຕໍ່ມາ ເຮົາຕ້ອງຕັ້ງໃຈສຶກສາຮ່ຳຮຽນ ນີ້ ເພື່ອໃຫ້ມີຄວາມຮູ້ຄວາມສາມາດທີ່ປະກອບສ່ວນເຂົ້າໃນການເຮັດວຽກຢູ່ໃນສັງຄົມຢ່າງພ້ອມກັນເນາະ ເພື່ອໃຫ້ເຮົາສາມາດສືບທອດ ຄືອັນນີ້ ສືບທອດວັດທະນະທຳ ຫຼື ຄວາມເຊື່ອອັນດີງາມຂອງຊາດເຮົາ. ເຂົ້າໃຈບໍ່? ໃຊ່ ເຂົ້າໃຈ ຂໍເຊີນເອົາປຶ້ມມາປິດຄືນຳ ເຂົ້າບໍ່? ເພື່ອສະແດງເຖິງຄວາມຮູ້ບຸນຄຸນ ເພື່ອສະແດງເຖິງຄວາມຮູ້ບຸນຄຸນ ຕໍ່ຜູ້ທີ່ມີຄຸນງາມຄວາມດີ ຕໍ່ຜູ້ທີ່ມີຄຸນງາມຄວາມດີ ແລ້ວບໍ່? ແລ້ວ. ພວກເຮົາເປັນນັກຮຽນຕ້ອງຕັ້ງໃຈຮ່ຳຮຽນ. ພວກເຮົາເປັນນັກຮຽນຕ້ອງຕັ້ງໃຈຮ່ຳຮຽນ. ເພື່ອປະກອບສ່ວນເຂົ້າໃນການເຮັດວຽກ. ເພື່ອປະກອບສ່ວນເຂົ້າໃນການເຮັດວຽກໃນສັງຄົມຢ່າງເທົ່າທັນ. ໃນສັງຄົມຢ່າງເທົ່າທັນ. ແລ້ວບໍ່? ຮູ້ຮັກແພງຊ່ວຍເຫຼືອເຊິ່ງກັນແລະກັນ. ຮູ້ຮັກແພງຊ່ວຍເຫຼືອເຊິ່ງກັນແລະກັນ. ເກັບບົດຮຽນເດີ ໂດຍ ໜ້າແລ້ວກໍຕົກປຶ້ມເລີຍ ໂດຍ ແລ້ວບໍ່? ແລ້ວ ຍັງເຮັດໝົດເນາະ. ເອົາມາຕໍ່ຂໍ້ທີ 2 ພາກພູມໃຈທີ່ໄດ້ເປັນຄົນລາວ ຊາດລາວ. ໃຈທີ່ໄດ້ເປັນຄົນລາວ ຊາດລາວ ຕັ້ງແຕ່ໃດມາ. ໃຫ້ນ້ອງໆພວກ 2-3 ນາທີໄດ້ຕອບກັນ ຂໍ້ທີ 3. ກໍຍັງເຊື່ອວ່າ ຍ້ອນຈະດູແລ້ວນະ ກໍຢາກຄົນເຈົ້ານະ ສັນຍາຈະຫຼິ້ນຕາ ຫຼິ້ນຕາ. ພວກນ້ອງມີຄວາມພາກພູມໃຈທີ່ໄດ້ເກີດເປັນຄົນລາວ ເພາະວ່າຄົນລາວເປັນຄົນທີ່ມີນ້ຳໃຈ ແລະ ຊ່ວຍເຫຼືອເຊິ່ງກັນແລະກັນ ມີຄວາມສາມັກຄີ ມີພື້ນແຜ່ນດິນທີ່ວ່າອຸດົມສົມບູນ ມີວັດທະນະທຳທີ່ສວຍສົດງົດງາມ. ເໝິດແລ້ວ. ອ້າວ ໝົດໄວແທ້ເນາະ. ຢາກຊິມູເຈ ດູແລ້ວນະ ກໍຢາກຄົນເຈົ້າຍອດເກກໍນະ. ເອົາລະ ອາເຊນອລເນາະ. ມີຄວາມພາກພູມໃຈຫຼາຍ ໄດ້ເກີດເປັນລາວ ລາວ ທີ່ໄດ້ດຳລົງຊີວິດຢູ່ໃນແຜ່ນດິນເປັນລາວທີ່ສວຍສົດງົດງາມດ້ວຍທຳມະຊາດ ພູຜາປ່າດົງ ແລະ ວັດທະນະທຳທີ່ສວຍງາມ. ຢາກອີກແລ່ນດູແລ້ວນະ ຈະຢາກຄົນເຈົ້າ ຢາກຊິຕອບລໍ ເຈົ້າຍອດຈົນຕໍ່ຕົງເຈຢູ່ໃກ້ປະຕູນະ. ກະເປົາຫະ ເຈົ້າໂຄ ເຂົາກໍໄອ້ຕາລຸດທໍລູ ເສຍໆ ລາວນະ. ໄທດົວກໍມັກຄືກັນ ໄທດົວດາໂຕຊາກໍມັກຄືກັນ. ມີຄວາມຊ່ວຍເຫຼືອເຊິ່ງກັນແລະກັນ ປະເທດລາວຍັງເປັນປະເທດທີ່ວ່າສວຍສົດງົດງາມ ມີພູຜາປ່າດົງ ແມ່ນ້ຳທີ່ອຸດົມສົມບູນມາດ້ວຍທຳມະຊາດ. ເຈົ້າກໍລະ ແມ່ນ້ຳນ້ຳເຊໄຫຼຜ່ານແຕ່ ເຈົ້າກໍ ຈີລຸດທອນເດ ເສຍໆ ຊົ່ວໆ. ເຈົ້າກໍຕຸກຄຳດີລະ ຈີລຸດທອນເດໄປ. ຊາດລາວເປັນຊາດໜຶ່ງ. ຢາກຈະຕອບລອນຫາ ຢາກກະແຫຼະ ແລະລອນຫາມາຢາກລະ. ຊາດລາວເປັນຊາດໜຶ່ງ. ຫາ ສວນລຸດທອນລະບໍ່ຕ້ອງຂວາ. ອັນເກົ່າແກ່ ທີ່ມີອາລິຍະທຳອັນເກົ່າແກ່ ລຸດທອນລະຈະໜຶ່ງຂວດໜຶ່ງແຈລະ ທີ່ມີອາລິຍະທຳອັນເກົ່າແກ່. ຫາ ປະຊາຊົນລາວມີມູນເຊື້ອ ເຊລະເຊເຈົ້າເຮົາມາ ໄອ້ມະລຸດທອນລະຂວດອີກຂໍ້ນະ ຊະປຸກຂວດຈັ່ງໃດ ຈັ່ງໃດ ຈັ່ງດູຈັ່ງໃດ. ປະຊາຊົນລາວມີມູນເຊື້ອຕໍ່ສູ້ພິລະອາດ ຄວນດາເກຈ້າແມ່ແມ່ອາຍວ່າ ດາໂກລຸຈ້າເຮັດຈະເນັງລູກມຸກຂວດເຈົ້າເຈົ້າສອນນະ ລຸດທອນລະນະ. ເຊື້ອຕໍ່ສູ້ພິລະອາດ ຫຼິ້ນດາໄລ ຫຼິ້ນດາ. ຄວາມສາມັກຄີ ຖືກຕ້ອງ ປອງດອງກັນ. ມີຄວາມສາມັກຄີ ຖືກຕ້ອງ ປອງດອງກັນ. ແລະ ປະເທດລາວ ແລະ ປະເທດລາວ ແລະ ປະເທດລາວ ຍັງເປັນປະເທດທີ່ມີພູຜາປ່າເດີ່ນ ຍັງເປັນປະເທດທີ່ມີພູຜາປ່າເດີ່ນ ແລ້ວບໍ່? ຂຽວສົດງົດງາມ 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 ມີແມ່ນ້ຳລຳເຊ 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 ໄຫຼຜ່ານແຕ່ເໜືອຮອດໃຕ້ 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 ແມ່ນບໍ່? ຈະເຮັດໝົດເນາະ. ມາຕໍ່ ສອງນ້ອງໄປໃສມາ ຄືມາຊ້າແທ້? ມາ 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 ມາຊ້າ ມາຊ້າ ເອົາມາຕໍ່ຂໍ້ທີສາມ ຄວາມມຸ່ງມາດ ແລະ ວິຊາ ແລະ ມີທາງໃດໄດ້ບໍ່? ໃນການພັດທະນາ ຄືມີຄວາມດຸໝັ່ນໃນການອອກແຮງງານທາງມັນສະໝອງ ກໍຄືເປັນສັງຄົມປະຊາຊົນຕ່າງໆ ບໍ່ວ່າຈະເປັນເດັກ ເປັນຂ້າລາຊະການ ເປັນຫຍັງຕ່າງໆ ມີການອອກແຮງງານທາງ ຕີນມືກໍຄືເຫື່ອແຮງເນາະ ບໍ່ວ່າຈະເປັນການເຮັດໄຮ່ ເຮັດນາ ເຮັດສວນ ເຮັດຫຍັງຕ່າງໆ ຄືປະຊາຊົນລາວມີຄວາມດຸໝັ່ນໃນການທຳງານ. ປະຊາຊົນລາວມີຄວາມດຸໝັ່ນ ຄືຄວາມດຸໝັ່ນອົດທົນໃນການທຳມາຫາກິນ, ປະດິດສ້າງການອອກແຮງງານ, ຄວາມສາມາດຕາມຄວາມສາມາດຂອງຕົນ. ເພື່ອໃຫ້ຊີວິດການຢູ່ຂອງຄອບຄົວມີຄວາມອົບອຸ່ນ ແລ້ວກໍມີຄວາມຢູ່ລອດໄດ້ມາຕະຫຼອດເຖິງແກ່ມື້ນີ້. ຍັງມີນ້ອງໃດອີກບໍ່? ມີການ ເອົາມືໃສ່ໃຫ້ສອງນ້ອງ. ຕາມທີ່ສອງນ້ອງຕອບມາ ກໍທາງທີ່ມີນ້ຳ ກໍມີສ່ວນທີ່ຫຼາຍ. ປະຊາຊົນລາວນີ້ມີຄວາມດຸໝັ່ນຫຼາຍໃນການອອກແຮງງານ, ການທຳມາຫາກິນ, ການຫາລ້ຽງຊີບໃນຄອບຄົວເຮົາ, ມີງານນອກນັ້ນ ເຮັດໄຮ່ເຮັດນາບໍ, ເຮັດສວນຫຍັງຕ່າງໆ ໃຫ້ປູກກິນເອງ ບໍ່ໃຫ້ຄອບຄົວມີການກິນປຸ້ງ ກິນປຸ້ງ. ຕົວຢ່າງໃນປັດຈຸບັນນີ້ ຄືໃນປັດຈຸບັນນີ້ ຄົນຕ່າງປະເທດເຂົາຕ້ອງການໃຫ້ຄົນລາວໄປເຮັດວຽກຢູ່ຕ່າງປະເທດຫຼາຍເນາະ ຄືຢູ່ອິດສະຣາແອນບໍ ຢູ່ຈີນບໍ ເກົາຫຼີຫຍັງນີ້ ເປັນຍ້ອນວ່າຄົນລາວມີຄວາມດຸໝັ່ນ ມີຄວາມອົດທົນຫຼາຍໃນການອອກແຮງງານເນາະ ສະນັ້ນເຂົາຈຶ່ງມີຄວາມຕ້ອງການໃຫ້ຄົນລາວໄປຕ່າງປະເທດ. ເຂົ້າໃຈບໍ່? ຖ້າເຂົ້າໃຈ ເປັນບົດຮຽນເອົາ. ປະຊາຊົນລາວມີຄວາມດຸໝັ່ນອົດທົນ. ປະຊາຊົນລາວມີຄວາມດຸໝັ່ນອົດທົນ. ປະຊາຊົນລາວມີຄວາມດຸໝັ່ນອົດທົນໃນການທຳມາຫາກິນ. ໃນການທຳມາຫາກິນ. ໃນການທຳມາຫາກິນ. ການອອກແຮງງານ. ການອອກແຮງງານ. ການອອກແຮງງານຕາມຄວາມສາມາດຂອງຕົນ. ຕາມຄວາມສາມາດຂອງຕົນ. ຕາມຄວາມສາມາດຂອງຕົນ. ເພື່ອເຮັດໃຫ້ຊີວິດການເປັນຢູ່ ເພື່ອເຮັດໃຫ້ຊີວິດການເປັນຢູ່ ເພື່ອເຮັດໃຫ້ຊີວິດການເປັນຢູ່ຂອງແຕ່ລະຄອບຄົວໄດ້ເປັນທີ່ອຸ່ນ ຂອງແຕ່ລະຄອບຄົວໄດ້ເປັນທີ່ອຸ່ນ. ແລ້ວບໍ່? ແລະ ເຂັ້ມແຂງຕະຫຼອດມາ ແລະ ເຂັ້ມແຂງຕະຫຼອດມາ ແລະ ເຂັ້ມແຂງຕະຫຼອດມາ. ອັນເຮັດໃຫ້ຄົນລາວມີຄວາມພາກພູມໃຈ. ອັນເຮັດໃຫ້ຄົນລາວມີຄວາມພາກພູມໃຈ. ເອກອ້າງຂະໜົງຕົວຕໍ່ວັດທະນະທຳ. ດ້ຫຍັງແດ່ນະ ມັນມີຕົວໃດທີ່ຍັງຄົງຄາໃຈ ແລະ ຢາກຖາມ ກໍເຊີນ. ອາຈານ ສອບຖາມກ່ຽວກັບອາຈານອະທິບາຍທີ່ຜ່ານມາເມື່ອກີ້ ອາຈານໄດ້ເວົ້າກ່ຽວກັບຄຳສັບທີ່ວ່າ ໄມຕີຈິດ ໃຫ້ອາຈານອະທິບາຍ. ໄມຕີຈິດ ເບິ່ງ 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 ປຶ້ມເມື່ອກີ້ຖືກ ເຫັນຢູ່ບໍ່ອັນໜຶ່ງ ເບິ່ງຄຳສັບຫັ້ນນະ ຕົວອະທິບາຍສັບ. ອາຈານ ຂໍຕອບຄຳຖາມທີ່ນ້ອງຊື່ຫຍັງນະ? ຊື່ພຸດ ຂອບຄຸນນະ ຊື່ນ້ອງ ຂອບຄຸນຖາມມານຳວ່າໄມຕີໝາຍຄວາມວ່າແນວໃດເນາະ? ໄມຕີແມ່ນ ແມ່ນວ່າທີ່ມັນເປັນໄມຕີຈິດ ຄືມັນເປັນຄວາມແບບວ່າການຊ່ວຍເຫຼືອ ມີຈິດໃຈທີ່ວ່າເອື້ອເຟື້ອເຜື່ອແຜ່ກັນ ມີການຊ່ວຍເຫຼືອເຊິ່ງກັນຊິກັນ ເຂົ້າໃຈບໍ່? ເຂົ້າໃຈ ເຂົ້າໃຈ. ຍັງມີຕົວໃດຢາກຖາມອີກບໍ່? ຍັງມີຕົວໃດຖາມບໍ່? ຖ້າບໍ່ມີແລ້ວ ອາຈານຢາກຖາມຄືນເນາະ ວ່າອາຈານສອນມາໃນ 1 ຊົ່ວໂມງນີ້ ພວກນ້ອງຮຽນໄດ້ຫຍັງແດ່ ແລະ ສາມາດເປັນການໄດ້ບົດຮຽນບໍ່? ອາຈານຢາກຖາມວ່າ ພວກນ້ອງມີຄວາມພາກພູມໃຈແນວໃດທີ່ໄດ້ມາເປັນຄົນລາວ ພາສາລາວ ຢູ່ໃນປະເທດລາວເຮົາ? ສຳລັບອັນຂ້ອຍເອງເນາະ ກະມີຄວາມພາກພູມໃຈຫຼາຍທີ່ໄດ້ເກີດມາເປັນຄົນລາວ ເພາະວ່າຄົນລາວເປັນຄົນທີ່ມີນ້ຳໃຈ ມີວັດທະນະທຳ ມີຂອງປະເພນີ ມີພື້ນແຜ່ນດິນອັນຄົບຖ້ວນທີ່ເປັນຂອງຄົນລາວເອງ ແລ້ວກະມີຄວາມສະຫງົບ ບໍ່ມີ ແລະ ບໍ່ໄດ້ເປັນພົວເມືອງຂຶ້ນກັບໃຜ ແລ້ວກະບໍ່ໄດ້ຖືກມາຄຸກຄາມ ຄືມີເອກະລັກຂອງຕົວເອງ ແລ້ວມີພາສາລາວເອງ ແລ້ວມີພາສາເປັນຂອງຕົວເອງ ແລ້ວກະມີວັດທະນະທຳຂອງທີ່ດີງາມ ແລ້ວມີຄວາມຮັກແພງຂອງລາວເອງເນາະ ມີຄວາມສາມັກຄີກັນ ເອື້ອເຟື້ອເຜື່ອແຜ່ພາຍໃນປະເທດເນາະ ໄປເມືອງໄປທາງໃດກະມີແຕ່ວ່າສາມາດໄປກິນເຂົ້ານຳກັນໄດ້ນະ ໄລຍະເຮົາບໍ່ໄດ້ໄປຊີ້ເນາະ ມີຄົນເຄີຍຟັງເລື່ອງນີ້ກ່ອນ ໃຫ້ອາຈານເນາະ ຂໍຕອບໃຫ້ນ້ອງມີຄວາມພາກພູມໃຈຫຼາຍທີ່ໄດ້ເກີດເປັນຄົນລາວ ເຊັ່ນວ່າມີຄວາມພາກພູມໃຈທີ່ໄດ້ເກີດຢູ່ພື້ນແຜ່ນດິນແຫ່ງນີ້ ພູມໃຈທີ່ແບບເກີດມາແລ້ວແບບມີທຸກສິ່ງທຸກຢ່າງ ຄືເນາະ ບັນພະບຸລຸດເຮົາໄດ້ສ້າງມາໄວ້ໃຫ້ ແລ້ວກໍປະເທດເຮົາຫັ້ນໄດ້ຄົ້ນຄວ້າຢ່າງສົມບູນ ແລ້ວກໍເຮົາໄດ້ເປັນເຈົ້າຂອງປະເທດຢ່າງແທ້ຈິງເນາະ. ປະຊາຊົນພາຍໃນປະເທດຊາດມີຄວາມຮັກແພງ ຮັກແພງກັນ ເຊັ່ນວ່າ ມື້ເໜືອກໍໄດ້ກິນເຂົ້າ ໄປໃຕ້ກໍໄດ້ກິນເຂົ້າ ມີການເອີ້ນໄປກິນເຂົ້າທຸກຄາບ. ອັນນີ້ຄືຄວາມພູມໃຈຂອງເດັກລາວ. ປະເທດລາວແລ້ວ